ນິ່ງໄປກ່ອນ ນິ່ງໄປກ່ອນ. ໂອ້ ໂອ້ ມາ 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 ແລ້ວ ມາອີ່ຫຼີເນາະ ຖ້ຽວນີ້ບໍ່ຮູ້ວ່າໃຜເປັນໃຜ ຖ້ຽວທີ 71 ວ່າຈັ່ງໃດ ເຈົ້າແມ່ຄູນມາຈາກບ້ານສົມມາ ຢູ່ແນວນຳທີໜຶ່ງ ພົບກັບໃຜບໍ່ພົບ ພົບກັບມັງກອນທອງ ປກສ ທະຫານ ທະຫານ ທະຫານພາຍກັບປະຊາຊົນ ວ່າຈັ່ງໃດ ທະຫານຈະໄດ້ລອດປອດໄພຫຼືບໍ່ ໃນນາມວ່າເຈົ້າແມ່ຄູນມາ ເລີ່ມສຽດ ເລີ່ມສີ ເລີ່ມຈີ້ ເລີ່ມຂະແຍງ ເລີ່ມແທງແລ້ວ ວ່າຈັ່ງໃດ ຕ່າງຄົນຕ່າງອັດ ຕ່າງຄົນຕ່າງມີ ຈະໄດ້ລອດປອດໄພຫຼືບໍ່ ເຮົາຕ້ອງຖາມວ່າ ມັງກອນທອງ ປກສ ພົກລູກປືນມາເຕັມແມັກ ພົກລູກປືນມາເຕັມແມັກ ຈະໄດ້ລອດປອດໄພໄດ້ຫຼືບໍ່ໄດ້? ພົກມາໂລດລູກປືນ ພົກມາໂລດ ຍິງບໍ່ແຕກ ຍິງບໍ່ແຕກ ຂ້ອຍບໍ່ຢ້ານ ນາຍບ້ານໜຶ່ງ ມີກະສຸນໃຫ້ຢູ່ແລ້ວ ມີເສື້ອເກາະໃຫ້ຢູ່ແລ້ວ ໄປແລ້ວ ໄປແລ້ວ ບ້ານເຈົ້າແມ່ຄູນມາໄປເວິງວັງແລ້ວເດີພີ່ນ້ອງເດີ ຍັງມາແລ້ວບໍ່ ມາແລ້ວບໍ່ ແຕັບແລ້ວບໍ່ ເຂົ້າລຳກ້ອງແລ້ວບໍ່ ອ້າຍທະຫານ ອ້າຍທະຫານ ວ່າແນວໃດ ອ້າຍທະຫານ ເຂົ້າລຳກ້ອງໃຫ້ແລ້ວບໍ່ ເປັນແນວໃດ ຍັງບໍ່ເຄາະ ຍັງບໍ່ສັບ ຍັງບໍ່ຕັກ ຍັງບໍ່ບິນ ວ່າແນວໃດ ບ້ານສົມມາໄປແລ້ວເດີ. ຖ້ຽວທີ 71 ຖ້ຽວທີ 71 ເນາະ ມັງກອນທອງຢູ່ຫ້ອງນ້ຳທີໜຶ່ງ ສົ່ງເຂົ້າປະກວດໂດຍທະຫານເມືອງ ທະຫານເມືອງ ອັກຄະໄພວັດ ມາກັບເຈົ້າແມ່ຄູນມາ ເຈົ້າແມ່ຄູນມາ ໃນນາມບ້ານສົມມາ ສະໜັບສະໜູນໂດຍນາຍບ້ານສິນມະໂນ ນາຍບ້ານນິ່ງ ສິນມະໂນ ເລີ່ມໂຜຫົວຂຶ້ນມາ ເລີ່ມໂຜຫົວຂຶ້ນມາ ແຕ່ມັງກອນທອງກໍຍັງອັດ ຍັງບຽດ ຍັງຈີ້ ຍັງຊີ ດູດີ ກອດຄໍ ເບິ່ງຕາມສາຍຕາ ເບິ່ງຕາມຕາ ຄູນມາໜີ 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 ໄຫຼ ໄຫຼ ເຂົ້າເສັ້ນໄຊ. ຂໍສຽງຕົບມືໃຫ້ເຮືອທັງສອງລຳເດີ. ສຸດຍອດ ສຸດຍອດ ສຸດຍອດ. ປິກລັອກອີກແລ້ວ. ຜົນການຕັດສິນອອກມາຢ່າງເປັນທາງການ ຖ້ຽວທີ 71 ມີເຮືອເຂົ້າແຂ່ງຂັນຢູ່ສອງລຳ ແລ້ວນຳສະເໜີເຈົ້າແມ່ຄູນມາ ບ້ານສົມ ບ້ານສົມມາ ພົບກັບມັງກອນທອງ ປກສ ເຮືອທີ່ເຂົ້ານຳສະເໜີໄດ້ແກ່ເຮືອ ເຮືອ ເຈົ້າແມ່ຄູນມາ ເຮືອຄັນທີສອງໄດ້ແກ່ເຮືອ ເຮືອ ມັງກອນທອງ. ບໍ່ເປັນຫຍັງເນາະ ມັງກອນທອງເປັນຊິງທີສາມທີສີ່ ສ່ວນເຈົ້າແມ່ຄູນມາເປັນຊິງທີໜຶ່ງເນາະ.